ຊ້ຳເນາະ. ພໍ່ ສາຄູໄປນຳລົດຄັນນີ້ແຫຼະ. ເອົາຈັ່ງຊີ້ເນາະ ພໍ່ແມ່ພີ່ນ້ອງ, ຂໍໃຫ້ພໍ່ແມ່ພີ່ນ້ອງປະຊາຊົນບ້ານເຮົານີ້ຈົ່ງເຂົ້າໃຈວ່າ ພະຍາດໄຂ້ຫວັດສັດປີກ ຖ້າມັນລະບາດຢູ່ຈຸດໃດ, ບໍລິເວນອ້ອມຂ້າງຈຸດທີ່ເກີດພະຍາດລະບາດ 5 ກິໂລແມັດ ແມ່ນພວກເຮົານີ້ບໍ່ໃຫ້ມີການເຄື່ອນຍ້າຍສັດປີກ, ບໍ່ໃຫ້ຊື້ ແລ້ວກໍບໍ່ໃຫ້ຂາຍຢ່າງເດັດຂາດ. ທັງນີ້ກໍເພື່ອບໍ່ໃຫ້ພະຍາດຈາກບ່ອນນີ້ແຜ່ໄປສູ່ບ່ອນອື່ນ ແລ້ວກໍຈາກບ່ອນອື່ນແຜ່ເຂົ້າມາສູ່ເຮົາ. ບໍ່ໃຫ້ຊື້, ບໍ່ໃຫ້ຂາຍ, ແລ້ວພວກເຮົາຊິຢູ່ໄດ້ຈັ່ງໃດ? ຈັ່ງຊີ້ມັນແກ້ງກັນດອກ. ແມ່ນບໍ່ປອນ? ແມ່ນ. ຂ້ອຍກໍບໍ່ເຫັນດີນຳ. ມັນເກີດຢູ່ບ້ານປ່າໄຜ່ພຸ້ນຕົວະ, ບໍ່ແມ່ນຊິມາຂີດເອົາ 5 ກິໂລແມັດ ແລ້ວຈຳກັດໂລດວ່າເປັດໄກ່ຂອງພໍ່ແມ່ປະຊາຊົນບ້ານເຮົາຊິຕິດເຊື້ອພະຍາດໄປໝົດ. ໂອ້ຍ, ຂ້ອຍກໍຍັງບໍ່ທັນໄດ້ເວົ້າວ່າເປັດໄກ່ຂອງພໍ່ແມ່ພີ່ນ້ອງເຮົານີ້ເປັນພະຍາດ. ພຽງແຕ່ວ່າ ເຮົາຕ້ອງໄດ້ຈຳກັດບໍ່ໃຫ້ມີການເຄື່ອນຍ້າຍຊື່ ໆ. ບໍ່ໃຫ້ເຄື່ອນຍ້າຍ ກໍໝາຍຄວາມວ່າບໍ່ໃຫ້ຊື້ບໍ່ໃຫ້ຂາຍ. ພໍ່ແມ່ປະຊາຊົນຊິຢູ່ຈັ່ງໃດ? ລູກເຕົ້າກໍໄປໂຮງຮຽນ, ປຶ້ມສໍ, ເຄື່ອງນຸ່ງຂອງຖື, ຊິເອົາເງິນຄຳມາແຕ່ໃສມາຈ່າຍ? ແມ່ນໃດ໋, ລາຍຮັບຂອງພວກເຮົານະມາຈາກເປັດ, ຈາກໄກ່, ແມ່ນບໍ່ພີ່ນ້ອງ? ແມ່ນ. ພໍ່ວັນດີເດ້, ວ່າຈັ່ງໃດເຈົ້ານະ? ຊັບສິນນະ ມັນກະຫາກມີຄວາມສຳຄັນຢູ່ ພວກລູກເອີຍ, ແຕ່ເມື່ອເວົ້າເຖິງຄວາມປອດໄພ ພວກເຮົາກໍຕ້ອງໄດ້ເຮັດຕາມເພິ່ນ ພໍ່ວ່າ. ຂໍໂທດເນາະ, ຂໍໂທດ, ຄວາມສະຫງົບໜ່ອຍເນາະ, ຂໍໂທດ, ຂໍໂທດ, ຂໍຄວາມສະຫງົບ. ຟັງເພິ່ນອະທິບາຍກ່ອນເນາະ,